ຖ້າຖາມວ່າອາລົມມີຜົນຕໍ່ພອດການລົງທຶນ ຫຼື ພອດການເທຣດຂອງເຮົາບໍ່? ສຳລັບຕຸ້ຍຄິດວ່າອາລົມນີ້ນະ ຄ່ອນຂ້າງຈະມີຜົນຕໍ່ພອດການລົງທຶນຂອງເຮົານີ້ລະ ເພາະອາລົມຖືວ່າເປັນປັດໄຈຫຼັກໆທີ່ເຮັດໃຫ້ນັກລົງທຶນ ຫຼື ນັກເທຣດຫຼາຍໆຄົນເນີ້ຍ ຕັດສິນໃຈຜິດພາດໄດ້. ເຖິງແມ່ນວ່າເຮົາຈະມີແຜນທີ່ດີສ່ຳໃດແລ້ວກໍຕາມ, ຖ້າຫາກວ່າເຮົາໃຊ້ອາລົມໃນການຕັດສິນໃຈເນີ້ຍ ມີໂອກາດທີ່ຈະເກີດຂໍ້ຜິດພາດໄດ້. ຍົກຕົວຢ່າງ, ອາລົມທີ່ມັກເກີດຂຶ້ນໃນການເທຣດນີ້ກໍຄືອາລົມຂອງຄວາມຢ້ານ. ຄືເວລາທີ່ເຮົາເຫັນຊັບສິນຕົວນັ້ນເນາະ, ຍົກຕົວຢ່າງວ່າຊັບສິນ ຢ່າງເຊັ່ນວ່າບິດຄອຍເນາະ, ລາຄາຂອງມັນເນີ້ຍເທລົງມາກຳລັງງາມເລີຍເນາະ, ກຳລັງທີ່ຈະຄອນເຟີມວ່າຕະຫຼາດເປັນແນວໂນ້ມຂອງຕະຫຼາດຂາລົງ, ລົງມາແບບງາມໆ, ແຕ່ເຮົາບໍ່ກ້າທີ່ຈະອອກອໍເດີຂາຍຕາມເທຣນ ຕາມແນວໂນ້ມຂອງຕະຫຼາດໄປ, ເພາະຄິດວ່າຢ້ານຕະຫຼາດມັນຈະກັບໂຕ, ຢ້ານຕະຫຼາດມັນພັກໂຕ, ເລີຍເຮັດໃຫ້ເຮົານັ້ນບໍ່ກ້າໃນການຕັດສິນໃຈທີ່ຈະຕາມເທຣນ ຕາມແນວໂນ້ມຂອງຕະຫຼາດໄປໃນຂະນະນັ້ນ ຫຼື ກ້າທີ່ຈະອອກອໍເດີຂາຍ, ເຮັດໃຫ້ເຮົາພາດໃນຈຸດທີ່ຈະທຳກຳໄລໃນຊ່ວງທີ່ຕະຫຼາດມັນງາມ. ນີ້ຄືຫຼາຍໆຄົນເນາະ ມັກຈະພົບເຈີເນາະ ກ່ຽວກັບການເທຣດ ຖືວ່າຄ່ອນຂ້າງວ່າຈະເຄີຍພົບຫຼາຍແລ້ວ ກ່ຽວກັບອາການທີ່ຕຸ້ຍເວົ້າມານີ້. ແລະ ອີກອາການທີສອງ ກໍຄືໃນເລື່ອງຂອງຄວາມໂລບເນາະ. ຄືຍິ່ງໃນການເທຣດເນາະ, ຍິ່ງການເທຣດໄລຍະສັ້ນ ຄືທີ່ເທຣດປັດຈຸບັນນີ້ເນາະ, ການເທຣດ binary option ເນີ້ຍ ຄືຫຼາຍຄົນເນາະ ອາດຈະເຫັນຄົນອື່ນວ່າໄດ້ເງິນງ່າຍ, ໄດ້ເງິນໄວ, ແລ້ວເກີດຄວາມໂລບ, ແລ້ວຢາກຈະເຂົ້າມາເທຣດ ແລະ ເຂົ້າເທຣດ ເຂົ້າອໍເດີໂດຍການທີ່ບໍ່ມີການວາງແຜນ, ບໍ່ມີການຄຳນວນການບໍລິຫານຄວາມສ່ຽງ, ການບໍລິຫານຕົ້ນທຶນຂອງຕົວເອງເລີຍ, ເຮັດໃຫ້ເຮົານັ້ນເຂົ້າອໍເດີດ້ວຍຄວາມໂລບ, ດ້ວຍຄວາມຢາກໄດ້, ກໍຄືຢາກແຕ່ໄດ້ກຳໄລຢ່າງດຽວຄືກັບຄົນອື່ນ, ຄືກັບເຂົາເຈົ້າທີ່ເຮັດໄດ້, ໂດຍທີ່ຕົວເອງນັ້ນບໍ່ມີການວາງແຜນອີ່ຫຍັງເລີຍ, ເຮັດໃຫ້ເຮົານີ້ນະຂາດທຶນ. ສະນັ້ນເນາະ ຖືວ່າອາລົມນີ້ນະ ມີຜົນຕໍ່ພອດການເທຣດ ຫຼື ພອດການລົງທຶນຂອງເຮົາເນີ້ຍ ຄ່ອນຂ້າງວ່າຈະຫຼາຍ, ບໍ່ວ່າຈະໃນໄລຍະສັ້ນ ຫຼື ໄລຍະຍາວ, ລ້ວນແລ້ວແຕ່ສົ່ງຜົນດ້ວຍກັນທັງນັ້ນ. ສຳລັບຕຸ້ຍແລ້ວຄິດວ່າໃນການເທຣດ ຫຼືວ່າການລົງທຶນ, ສິ່ງທີ່ອັນຕະລາຍທີ່ສຸດບໍ່ແມ່ນຕະຫຼາດ, ແຕ່ເປັນອາລົມຂອງໂຕເຮົາເອງທີ່ອັນຕະລາຍທີ່ສຸດ.